ສະບາຍດີພີ່ນ້ອງເນາະ ບັນຍາກາດໄປຮືໄຮ່ເນາະ ແລ້ວກໍໄດ້ເຫັນເອື້ອຍອັນນີ້ເນາະ ເພິ່ນຫາເຫັດ ເຫັດເຜິ້ງ ເຫັດເຜິ້ງເນາະ ເຫັນບໍ່ພີ່ນ້ອງ ເຫັດເຜິ້ງນີ້ ເຄີຍກິນບໍ່? ປາດ ຈັ່ງແມ່ນໝານເນາະ ເລື່ອງເດີ ເມຍອ້າຍດອດນີ້ເນາະ ນີ້ເມຍອ້າຍດອດເດີ ອ້າຍດອດ ອ້າຍດອດ ເມຍເຈົ້ານີ້ ລູກມັນ ຈັ່ງແມ່ນເນາະ ອ້າຍດອດເນາະ ເມຍເຈົ້າເນາະ ຫາເຫັດນີ້ໄດ້ເລີຍ ປູ້ເດີ ເຫັດເຜິ້ງເນາະ ໄດ້ປະມານ 5 ໂລໄດ້. ຂ້ອຍສັກເຂົ້າໃຫ້ຕົວນີ້ ຂ້ອຍໄປເກັບ ພວກມັນອອກຊ່ຳນີ້ ຂ້ອຍໄດ້ ພວກມັນຫຼາຍ. ຢູ່ນີ້ບໍ່? ເອີນາ ມັນສະອອນນັ້ນເລີຍ ຂ້ອຍໄປເກັບ. ໂອ້ ໄດ້ສອງກະສອບ. ພວກເຈົ້າຫາ ເພາະວ່າຄັນຢູ່ໃນເມືອງ ເຂົາໄດ້ເງິນແລ້ວກໍໄປຂາຍ ພວກມັນອອກຫັ້ນນະ. ທົ່ວແລ້ວບໍ່ພວກເຈົ້າຫານີ້? ບໍ່ ຍັງນາ ນີ້ແຄມນີ້ ແຄມຕົວພໍ່ເຖົ້າຫັ້ນ. ແຄມອີສັງ ຄືບໍ່ຫາທົ່ວຊັ້ນ? ໂອ້ ພີ່ນ້ອງ ພີ່ນ້ອງ ຈະເບິ່ງນີ້ເດີ ເຫັດເຜິ້ງນີ້ຫາໄດ້ເດ້ເນາະ ກິນແຊບເດ້ເຫັດເຜິ້ງນີ້ເນາະ. ພີ່ນ້ອງກິນແນວໃດໃຫ້ມັນແຊບເນາະ ໜຶ້ງບໍ່ ໜຶ້ງຈ້ຳແຈ່ວ ຫຼືວ່າແກງເນາະ. ລັກສະນະມັນຈະເປັນແບບນີ້ເນາະ ເຫັດເຜິ້ງເນາະ ນີ້ ເຫັດເຜິ້ງມັນຈະມີລັກສະນະແບບນີ້ ນີ້ເນາະ ພີ່ນ້ອງ. ໂອ້ ຕົວຄັກໆໆ ເສຍດາຍບໍ່ໄດ້ຫາເນາະ. ຕົວສີດຳກໍມີ. ໃຊ່ສີດຳ ແລ້ວມັນແກະແລ້ວສີດຳຫັ້ນເນາະ. ບໍ່ແມ່ນແກະເນື້ອມັນ. ເນື້ອມັນຫັ້ນເນາະ. ອັນນີ້ແຫຼະ ເອົາໄປພ້ອມ. ບັນຍາກາດເນາະ ຮືໄຮ່ ແລ້ວກໍຍາມນີ້ແຫຼະມັນອອກ ຍາມຝົນຕົກແລ້ວກໍມັນອອກເລີຍເນາະ. ຝົນຕົກມັນອອກເລີຍນີ້ ໄດ້ເປົ່າ ຄົນໜຶ່ງໃສ່ອີຫຍັງເກາະ ເຂົາເອີ້ນວ່າກະພ້າອັນນີ້ເນາະ ກະພ້າ ອັນນີ້ແຫຼະເປົ່າ. ບັນຍາກາດນີ້ຝົນຕົກປະມານສອງສາມເທື່ອແຫຼະ ເຫັດອອກເລີຍພີ່ນ້ອງເອີຍ. ໄປຫາເດີ ຜູ້ໃດຢາກຫາເດີ ຫາຕາມຫຼັງເອື້ອຍອັນນີ້ກໍໄດ້ນະ. ອາລິດ ຫັ້ນ ຜູ້ນັກກະຮືໄຮ່ ນັກຄຸມງານ. ນັກຄຸມງານ. ໄປຮືໄຮ່ຕໍ່ພີ່ນ້ອງເອີຍ. ມື້ນີ້ກໍໄດ້ເຫັນເຂົາເອົາເຫັດເນາະ. ມື້ວານນີ້ເຮົາກໍກິນແລ້ວເຫັດນະ. ເພິ່ນເຫັນເຮົາກິນແລ້ວກໍເພິ່ນໄປຫາເນາະ ມັນກໍໄດ້ຢູ່ດອກ ນະ ໄດ້ 10 ໂລ. ໂອເຄ ຈົບຂ່າວ.